ໄປ ຄືສູງກວ່າເກົ່າບໍ່ເຮືອນຕົວນີ້ບໍ່? ຂຶ້ນ ບໍ່ ຄືເກົ່າຫັ້ນແຫຼະ. ຮະ ດຽວເດີ. ນີ້ ເອົາຂຶ້ນລອມນີ້ ຮຶບ ເຢ້ ເອີຍ ຄືວ່າມັນສູງກວ່າເກົ່າບໍ່ເຮືອນ? ໂອ້ຍ ໂອ້ຍ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນນະພີ່ນ້ອງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວລາວພາເພີນຄືເກົ່າຄືເດີມເນາະ. ເພີ່ມເຕີມມື້ນີ້ກໍເຂົ້າມາຫາທາງຄອບຄົວຂອງປ້າບັກສອງບັກປອງຫັ້ນແຫຼະພີ່ນ້ອງເອີຍເນາະ ທີ່ວ່າມີທັງແມ່ໃຫຍ່ຊົມພູ ແມ່ຕູ້ຊົມພູ ສຸວັນນະວົງເນາະ ໃຫ້ບ່າວລາວເປັນສະພານບຸນໃຫ້. ນ້ຳຫ້ວຍໝາກບໍ່? ນ້ຳຫ້ວຍໝາກ ໄດ້ປາຫຼາຍບໍ່? ເບິ່ງດູ ຂ້ອຍຈ້າງຄົນໄດ໋ນີ້ໄປຕາມເຈົ້າ ຂ້ອຍຈ້າງເງິນອີກໄດ໋ໄປຕາມ ມາແຕ່ລະເທື່ອນີ້ບໍ່ໄດ້ເຈີ ໄປຢູ່ໄຮ່ຢູ່ນາ. ຢູ່ໄຮ່ຢູ່ນາແລ້ວ ຢູ່ຂຸດນາກໍຄາຕິ ຍາມນີ້ແຫຼະ. ຂຸດເອົາບໍ່? ຂຸດເອົາແລ້ວ ບໍ່ມີຫຍັງເຮັດນະ. ລູກຊາຍເຈົ້າບໍ່ໄປນະ? ເອີ. ໄປແລ້ວຈ້າງເຈົ້າໄປຕາມ ເພາະວ່າຢູ່ນາ ລົດມັນອອກໄປບໍ່ໄດ້. ຈ້າງໄປຕາມໄປແລ້ວ ໃຫ້ 50 ພັນພຸ້ນ. ຂອງວ່າເວົ້າວ່າຊິໃຫ້ 50 ພັນເດ້ແມ່ເພິ່ນ. ຂອບໃຈ ຂອບໃຈ. ໄດ້ລູກຈັກຄົນແຫຼະ? ຂ້ອຍນີ້ຫ້າຄົນ. ວ້າ ຜົວເມຍຜົວແລ້ວບໍ່? ເອີ. ອັນນີ້ຜູ້ທີຫ້າບໍ່? ເອີ ອັນນີ້ ປາດໂທ້ ພໍ່ເສຍປະ ອັນນີ້ ພໍ່ເສຍປະ. ເອີ ເສຍປະ ອັນນີ້ທ້ອງຢູ່ ຍັງໃນທ້ອງ. ອໍ ພໍ່ເສຍແຕ່ຢູ່ໃນທ້ອງ. ແຕ່ຍັງບໍ່ທັນຄອດ. ເອົາ ເປັນແມ່ຮ້າງຊັ້ນບໍ່ດຽວນີ້ ຫຼືວ່າໄດ້ຜົວໃໝ່ແລ້ວ? ບໍ່. ເອົາຜົວໃໝ່ເລີຍ? ບໍ່. ເອົາ ແນວໃດຊະ? ເປັນແມ່ໝ້າຍ ຜົວຕາຍ. ເອີ ຈັ່ງຊັ້ນ. ລູກກົກເຈົ້າຈັກປີ? ກຸບໄປຕາມເມື່ອກີ້ນີ້. ອໍ ລູກກົກບໍ່? ເຮືອນຫຼັງນັ້ນບໍ່ ເຮືອນນະ? ເອີ. ຢູ່ກັບລູກນະ ເຮືອນຫຼັງນັ້ນນະ. ເອົາເລີຍ ເຂົາເຈົ້າມ້າງແລ້ວເນາະ ເຮືອນຫຼັງນັ້ນ. ເອີ ມ້າງແລ້ວພຸ້ນເດ້. ເອີ. ໃຄຢູ່ສະ ເຮືອນຊານກໍລ້ານແປດ ກໍຫຼັງໃຫຍ່ຢູ່. ອັນນີ້ເຮັດຫົວຄັນໄດໃໝ່ບໍ່? ເອົາຄັນໄດເກົ່າຫັ້ນເນາະ ນ້ຳມັນຊິຫັກບໍ່ ມາຫັກ. ເກົ່າເລີຍ ຄືວ່າແໜ້ນກວ່າເກົ່າ. ບໍ່ ອັນເກົ່າຫັ້ນເອີຍ. ເອົາ ສະບາຍດີ ສະບາຍດີ. ປ້າອີ່ຫຍັງ ລືມແລ້ວ ເຈົ້າຈັກຊື່. ປ້າພູວຽງ ປ້າພູວຽງ. ຕາມອັນນະ ປ້າບັກຊອກ ປ້າ. ໂອ້ ວ່າຊິມາ ວ່າຊິເຈີກໍບໍ່ເຈີ ກໍເລີຍເມື່ອຍ ລົດມາມື້ໃດກໍດີ. ເບິ່ງທາງມານີ້ກໍຄວາມວ່າລຳບາກນະ. ລຳບາກອີ່ຫຼີໃດ໋ ມາຫານີ້ນະ ທາງມັນຍາກ ຂ້ອຍເລີຍຢ້ານລົດຄາຢູ່ ຍັງດີຝົນຕົກ. ດີຂຶ້ນແລ້ວບໍ່ນ້ອງຊາຍເຈົ້ານະ? ເອີ ໄຄແນ່ ໄຄແນ່. ເອົາ ຄືວ່າໄຄແນ່ລະບາດນີ້? ຄືໄຄ ຢາ ມັນປາກ ຢາບໍ່? ມັນຢາ ມັນບໍ່ມີເງິນກິນບໍ່ຈັກ ມັນເລີຍຢາ ບໍ່ຈັກ ມັນບໍ່ມີເງິນກິນຫັ້ນເລີຍ. ເອີ ແລ້ວມັນເລີຍຢາ ແລ້ວມັນອອກມາຫາເຮົາແລ້ວ. ມັນເຮັດວຽກເຮັດການບໍ່ບາດນີ້? ມັນເຮັດວຽກເຮັດການ ມັນບໍ່ໄດ້ເຮັດແນວນັ້ນແນວນີ້ເນາະ. ມັນຢາ ຢາແລ້ວ ສາທຸແລ້ວເຂົາວ່າ. ແຕ່ວ່າຢາເດ້ບໍ່ຈັກ. ອາກູຍ ຊະເວົ້ານະ ຄົນບ້ານັ້ນນະ ກູຍ. ໃຜມານະ? ເປັນບ້າລະນະ. ໃຜເປັນບ້າ? ຫັ້ນເດ້ ຄົນເກີດຫັ້ນເດ້. ລາວກໍເບິ່ງ ລາວກໍຮູ້ຈັກ ກໍເບິ່ງຂ້ອຍນີ້ແຫຼະ ເບິ່ງກິນນຳຂ້ອຍນີ້ແຫຼະ ໃຜຊິເບິ່ງຊິແຍງເດ້ ພໍ່ແມ່ກໍຕາຍໝົດ. ເຫຼືອເອື້ອຍຜູ້ດຽວເນາະ ມີແຕ່ຂ້ອຍເອື້ອຍຜູ້ດຽວນີ້. ຄືວ່າອອກໄປຂຸດນານຳຊະ? ໂອ້ຍ ມັນບໍ່ຂຸດ ອາໂກຍ. ອາໂກຍ ໄປອັນນີ້ ເອີ. ບໍ່ຂຸດບໍ່? ບໍ່. ແມ່ນມັນ ເຂົາອອກໄປຕາມວ່າແນວໃດ? ເຈົ້າເຮັດຫຍັງຢູ່ຕອນເຂົາອອກໄປຕາມນະ? ໃຜ? ເຈົ້ານະເຮັດອີ່ຫຍັງຢູ່? ເຮັດຫຍັງຢູ່? ເອີ ບໍ່ໄດ້ເຮັດຫຍັງ ຢູ່ເຮັດກິນນະນະ ເຮັດ. ນະ ເດ້ລາວເວົ້າ ຫັ້ນນະ. ຂ້ອຍບໍ່ຈັກ ຂ້ອຍບໍ່ຈັກ ບໍ່ຈັກ. ມັນເວົ້າແຕ່ຂ້ອຍນີ້ແຫຼະ ມັນວ່າຂ້ອຍນີ້ບໍ່ດີ ມັນເວົ້າຫາ ຂ້ອຍນີ້ບໍ່ດີ ມີແຕ່ຄົນຫຍຸ້ງຍາກໝົດໜ້ານີ້ ບໍ່ໄດ້ກິນຢາໝາ ຂ້ອຍຊິເວົ້າເສຍ ຂ້ອຍຫຼາຍ ຫັ້ນກິນແຮງກວ່ານີ້ອີກ. ເອົາ ອັນນີ້ກໍກິນຢູ່. ເອົາ ບໍ່ໄດ້ກິນ ບໍ່ ຫາກມັນເວົ້າເຮົານະວ່າບໍ່ດີ. ໜຶ້ງໃຫ້ເຂົ້າກິນກໍບໍ່ດີ ແຕ່ງພາເຂົ້າໃຫ້ກິນກໍບໍ່ດີ ຊິເຮັດແນວໃດ? ຂ້ອຍເລືອກ ຂ້ອຍຢູ່ໄດ້ ຂ້ອຍໄປບໍ່ໄດ້ແລ້ວ ຂ້ອຍຢູ່ ມັນສົດແລ້ວ ຂ້ອຍຢູ່ໃນນີ້ແຫຼະ ຜົວຂ້ອຍກໍຕາຍໃນດິນອັນນີ້ ຂ້ອຍຊິຢູ່ໃນນີ້ ນີ້ເຮືອນຜົວຂ້ອຍລະເຮັດອັນນີ້. ອັນນີ້ຫາມັນຫາຍ ພໍ່ບັກປັງຫັ້ນຢູ່ນຳກັນຢູ່ນາຫັ້ນ ຫາກມັນນອນຫັ້ນ ເມືອນອນບ້ານນີ້ ຕອນອັນນ່າ ກາງເວັນຫັ້ນ ມັນອອກຢູ່ພຸ້ນ ຂອງລູກມັນກໍຢູ່ນຳເຮົານີ້ນີ້ ແລ້ວມັນຢູ່ພຸ້ນ ເຂົ້ານ້ຳກໍຂ້ອຍນີ້ໜຶ້ງໃຫ້ມັນກິນ ພໍ່ບັກປອງນີ້ກໍດີ ອອກໄປກິນຢູ່ພຸ້ນ ອັນນີ້ລະກິນອີ່ມແລ້ວກໍເມືອນອນ ພໍ່ບັກປອງອັນນີ້ ຈຶ່ງບັກເກີນີ້ມັນຫາຍ. ມັນວ່າບໍ່ໃຫ້ຢູ່ນຳ. ເຈົ້າກໍອອກມານອນຢູ່ນາພຸ້ນບໍ່? ອອກມານອນຢູ່ນາເນາະ ເຮັດແນວໃດສະບາດນີ້ ກະເລື່ອງທີ່ວ່າມື້ນີ້ກະຊິເອົາເຂົ້າສານມາໃຫ້ນັ້ນແຫຼະ ກະຊິໄດ້ເອົາມາແລ້ວກະຈະລົງໃຫ້ຫັ້ນແຫຼະພີ່ນ້ອງເອີຍ ບໍ່ໄດ້ແກ່ເມືອອີກເດ້. ເອີ ລົງໃຫ້ກໍລົງໃຫ້ ເຮັດນະ ຫັ້ນມື້ໃດອັນນັ້ນຊິມາກໍສັ່ງນະ ຂ້ອຍຊິຢູ່ຖ້າ ມື້ໃດອັນນັ້ນ. ເພາະວ່າເພິ່ນກໍວ່າໃຫ້ເອົາ ທີ່ຈິງນະ ເຂົ້າສານນະກໍຊື້ມາໃຫ້ເຈົ້າກໍໃຫ້ຫຼານຫັ້ນແຫຼະ. ເອີ. ໃຜຊິໄປສັ່ງ ໂທລະສັບບໍ່ມີເນາະ. ເທເຂົ້າຫັ້ນແລ້ວ ເພິ່ນຊິເວົ້າວ່າເທເຂົ້າເທຫຍັງນະບໍ່? ເອີ ອັນນັ້ນແລ້ວ ເທເຂົ້າຫັ້ນເດີ. ບັດໂຕມາຢູ່ໃນເຮືອນນີ້ບໍ່ໄດ້ມາຕາມມາເທອີກຕິ? ບໍ່ ຂ້ອຍອອກນາ ເຂົ້າກໍກິນນຳກັນຫັ້ນຈົນໝົດ. ກິນຢູ່ບໍ່? ກິນນັ້ນແຫຼະ ກິນນຳກັນຫັ້ນເລີຍ. ອໍ ເຂົ້າກໍ ຄືຍັງຢາກເຂົ້າຢູ່ຊັ້ນເນາະ. ເອົາ ຂ້ອຍບໍ່ຈັກແນວ ເຄີຍມາກິນເຂົ້າກໍບໍ່ຕາຍ ບໍ່ເຄີຍກິນແຕ່ອັນນັ້ນຫະ. ຂ້ອຍບໍ່ໄດ້ເຄີຍເຫັນວ່າກິນ ຕາຍກໍຍາກເຈົ້າອີກແລ້ວເນາະ. ກໍຍາກຂ້ອຍນີ້ແຫຼະ. ເອີ ຜູ້ຊິມີ ຕາຍແມ່ຍັງແມ່ອີກ ເຂົາວ່າຊິເຮັດແນວໃດ. ລືມມັນຜ້າຫົ່ມຊ້ຳແມ່ຕູ້ເອີຍ. ຕາມເລີຍ ມາຕຳຫຼັງກໍຕາມ ມາແລ້ວ. ຈະງາມແລ້ວ ຂຸດດິນຂ້ອຍນີ້ ຂຸດແລ້ວຂ້ອຍຊິນຳເອົາ ຢູ່ເຮືອນເດີແມ່ຕູ້. ນ້ອງກໍຂຸດນຳກັນບໍ່? ເອີ ຂຸດ. ນ້ຳມີແລ້ວບໍ່ ນ້ຳໄຮ່ນາດຽວນີ້? ບໍ່ມີ ບໍ່ມີ ບໍ່ໄດ້ມີນ້ຳ. ຄັນມີນ້ຳຫັ້ນ ຂ້ອຍວ່າຊິໄປຢືມລົດນຳເຂົານີ້ ຫາກເຂົາຍັງໄຖນາເຂົາລະ ຈັກໄປໄດ້ແລ້ວເຮີ້ຍ. ຢືມແລ້ວ ຈັກກະເດືອນ 9 ເດືອນ 10 ກໍບໍ່ຈັກ. ບໍ່ ໄປຢືມນະ ເສຍເງິນເທົ່າໃດໄປຢືມນຳເຂົາ? ໂອ້ ຫຼາຍລະ ເປັນລ້ານ. ອໍ ຫຼືວ່າຕໍ່ເຕີມນ້ຳມັນຊື່ໆ? ເອີ ນ້ຳມັນກໍເຕີມ. ຢືມກໍຕ່າງຫາກເນາະ ເງິນກໍຕ່າງຫາກເນາະ. ເອີ ເຮັດຊ່ອຍເຂົາອີກກໍຕ່າງຫາກ ດຳຊ່ອຍເຂົາ. ໂອ້ ເຮົາໄປດຳຊ່ອຍເຂົາແລ້ວກ່ອນ ຈັ່ງຢືມລົດເຂົາ. ເອີ ໂອ້ຍ ພໍແຮງ ພໍອັນນີ້. ຕົວບໍ່ມີເນາະ ເຮັດໄດ້ ຕົວບໍ່ມີ ບໍ່ມີເຮັດນັ້ນນະ. ບໍ່ຫັ້ນ ແນວນັ້ນແຫຼະ ເຮົາອາໄສໝູ່ ເຮົາກໍຕ້ອງຊ່ອຍໝູ່ໃຫ້ມັນແລ້ວກ່ອນ ເພື່ອຢາກຢືມລົດໝູ່ບາດນີ້. ຢືມລົດກໍແບບເອົາເງິນໃຫ້ເຂົາອີກ. ເອີ. ຄ້າຍໆຊິວ່າເຊົ່າລົດນັ້ນແຫຼະພີ່ນ້ອງເອີຍ. ອາ ກະເຊົ່ານັ້ນແຫຼະ ເຊົ່າລົດ ໂຕບໍ່ມີ. ແມ່ນ ເຊົ່າລົດເຂົາໄປໄຖນາ. ເອີ ປະມານນັ້ນແຫຼະ. ຈົນເຂົາແລ້ວພຸ້ນ ສຳເລັດ. ເຮັດແບບນັ້ນຄູ່ປີບໍ່? ຄູ່ປີ. ໄປໝົດນີ້ ໄປນຳລູກ. ເກີບໃຫ້ຄົນລະສີເລີຍແຮ່ງຄັກ. ໃຜຊິໄປຫາມເຂົ້າຊ່ອຍຂ້ອຍບາດນີ້? ໃຫ້ນ້ອງຊາຍເຈົ້າເດີ ມັນຊິໄປຢູ່ບໍ່? ເອີ ເອີ ເນາະ ພາມັນໄປໂລດ. ເອີ ຊິເອົາໝໍນີ້ໄປຫາ. ເພາະວ່າມັນໜັກໄດ໋ ມັນຢູ່ໄກລົດ ຂ້ອຍເຂົ້າມາບໍ່ໄດ້ບາດນີ້ ຢ້ານມັນລົ້ມ ມັນຄາ. ຊິໄປຫາມເຂົ້າກັບມັນອ້າຍໃບກ່ອນ. ເອີ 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 ມັນຍ່າງມັນໄປແລ້ວ ດຽວນີ້ມັນບໍ່ໄດ້ອັນນັ້ນນ້ອງ. ຢານວດ ບໍ່ເຄີຍໃສ່ກັນຕີກັນຈັກເທື່ອບໍ່ກັບຜູ້ໃບ້ ບໍ່ ຢານວດອັນນີ້ ບໍ່ເຄີຍຕີກັນຈັກເທື່ອບໍ່ສອງຄົນ ບໍ່ເລີຍ ເຄີຍ ໃຜຊິໄປຕີກັນເຮີ ອັນນີ້ຢາອັນທານີ້ ບໍ່ ເວລາມົດກັດອີ່ຫຍັງແບບເປັນຕຸ່ມເປັນຫຍັງນະທາ ໂຕນີ້ນະ ໂຕນີ້ ອັນນີ້ຢານວດ ອັນນີ້ຢາດີເຈັບທ້ອງ ຄັນເຈັບທ້ອງແລ້ວກິນສອງເມັດ ຜູ້ໃຫຍ່ເດັກນ້ອຍກິນເມັດໜຶ່ງ ເຈັບທ້ອງ ເຂົ້າທ້ອງນັ້ນເດ້ ອັນນີ້ຫັ້ນພີ່ຊ່າງຄົບກໍທາໄດ້ ລົງໄປຫຼາຍນະ ເງີຍຂຶ້ນ ຂ້ອຍຖ່າຍຄລິບຢູ່ ແມ່ຕູ້ຫັ້ນແຫຼະ ເພິ່ນຝາກວ່າໃຫ້ແຕ່ເຫິງ ຂ້ອຍລືມ ມາມັນກໍລືມ ບັດນີ້ຄືມາບາງທີກໍບໍ່ເຈີຊຸມເຈົ້າແບບນີ້ ມັນເຈີກັນຍາກ ຄືບັດນີ້ແລ້ວນີ້ ຈັກມື້ໄດ້ແລ້ວນີ້ ຊິໄດ້ເອົາຜ້າຫົ່ມມາໃຫ້ ມັນອັນນັ້ນ ທາງໄປທາງມາກໍຍາກ ຝົນຕົກ ມາລຳບາກ ເຫັດປວກບໍ່ໄດ້ອອກບໍ່? ບໍ່ ອອກລະສອງດອກ ສາມດອກ ຫາໝົດມື້ໝົດເວັນກໍບໍ່ໄດ້ອະກຸ ເຊົ້ານີ້ມາບັກຊ່ອງກັບບັກປອງໄດ້ພຸ້ນລະດອກ ໂອ້ຍ ຂ້ອຍວ່າ ເອົາບໍ່ໄດ້ເມືອເລີຍບໍ່ ບັກປອງ? ບໍ່ ບໍ່ໄດ້ເມືອນະ ເຂົາຊິເມືອ ບໍ່ໄດ້ເມືອເດີ ຝົນຫັ້ນເດີ ຢູ່ນຳປ່ານີ້ແຫຼະ ແມ່ນວ່າເຂົາຊິເມືອ ບໍ່ເມືອເດີ ໄຄແນ່ ດຽວນີ້ໄຄແນ່ ພໍ່ບັກປອງກໍດີ ໄຄແນ່ແລ້ວເນາະ ໄຄແນ່ແລ້ວ ເປັນຄົນແລ້ວ ດີດຂັນນອກຂັນນາແລ້ວ ໄຄແນ່ ຄຳບອກກໍໂອ້ ດີໃຈນຳເນາະ ດີໃຈນຳ ຮັກກະຈັກໃຊ້ຊ່ຳໃດບໍ່ຈັກ ຍັງບໍ່ຈັກ ປ່ຽນ ກໍໄປຄຸງກະເກົ່າເອງ ເຮືອນເກົ່າຫັ້ນໂອ້ຍ ຂາດກະເຮືອນເກົ່າຫັ້ນໂອ້ຍ ແມ່ນບໍ່? ຫຍ້າກະແມ່ນບໍ່? ເບິ່ງ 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 ເພາະວ່າສູງກວ່າເກົ່າ ຈະປ່ຽນແປ້ນໃໝ່ບໍ່ນີ້? ປ່ຽນແປ້ນໃໝ່ອະ ຕອນນັ້ນຄືວ່າເປັນພາກບໍ່? ຫຶ? ລືມເລີຍ ເອົາໜຶ່ງກະສອບ. ກິນນຳກັນນີ້ແຫຼະກັບນ້ອງເພິ່ນຜູ້ໃບ້ນີ້ເນາະ. ອາໂກ້ຍ ອາໂກ້ຍ ເມື່ອຍເດ້ບາດນີ້ ໜັກເດ້. ແລ້ວກໍໄປຊື້ມາໃຫ້ຫຼານລາວ. ຢາກໍໄດ້ແລ້ວເນາະບາດນີ້ເນາະ. ເຫຼືອແຕ່ຜ້າຫົ່ມ. ເຫຼືອແຕ່ຜ້າຫົ່ມບາດນີ້. ບາດນີ້ເດີ ແມ່ຕູ້ນະ ເພິ່ນຝາກເງິນມາໃຫ້ຫຼານເຈົ້າບາດນີ້ນະ ຄົນລະ 200,000 ແລ້ວຂ້ອຍຊິຝາກໄວ້ນຳເຈົ້າໄດ໋. ເອົາໃຫ້ຫຼານ. ໃຫ້ເລີຍກັນນະ. ເອົາໃຫ້ຫຼານເດີ. ໃຫ້ຫຼານກໍແບບນັ້ນ. ນີ້ໆ ຂ້ອຍຊິບອກເດີ ເຈົ້າໃຫ້ຫຼານແຫຼະ ຢ່າໃຫ້ພໍ່ມັນເຫັນໄດ໋. ຈ້າ ຈ້າ ມັນເປັນບາບ ບໍ່ໄດ້ ບາດນີ້ບໍ່ໄດ້ ບໍ່ມີສິດມາເທ. ມັນວ່າເຮົານີ້ແຫຼະຂຶ້ນເອົາ. ເອື້ອຍຂຶ້ນເອົາແລ້ວມັນຖອກທິບ. ເຮົາກໍຊິເອົາເງິນໃຫ້ທາງປ້າເພິ່ນນີ້ແຫຼະ. ບໍ່ ສະເພາະອອກໄດ້ເງິນຫັ້ນໄດ້ ບັກໃບຫັ້ນຢູ່ນີ້ເດີ. ແມ່ນຊະບໍ່? ມັນຈະໜ້ອຍຜິດກັນ ເຕະຄອຍຕາຍເສຍ. ຄືວ່າແນວນັ້ນ ແນວນັ້ນໄດ້ເດີ. ມັນບໍ່ວ່າຍາມເປັນຄົນຄ້ຳນີ້ນະ. ຄືວ່າຈັ່ງຊັ້ນ. ຢ່າຊະຫັ້ນ ໃຫ້ກໍໃຫ້ໄປ ຊິໄປໃຫ້ເຂົາປອກວ່ານະຫັ້ນ. ຊ່ອງວ່າເງິນເຂົາໄປ. ກໍຈະຕ້ອງເວົ້າແນວນັ້ນ. ເຈົ້າຫັ້ນແຫຼະເວົ້າໃສ່ເຂົາບອກໄປ. ຢ້ານນັ້ນ ຢ້ານເພິ່ນຜູ້ໃບ້ເຂົ້າໃຈວ່າຂ້ອຍໃຫ້ເຈົ້າໄປນີ້ນະບໍ່? ໝໍໃບ້ນີ້ກໍເຄີຍໄດ້ເງິນຢູ່ບໍ່ເນາະ? ມີເງິນຕິດໂຕຢູ່ບໍ່? ຕະບົນເງິນກໍ ໂອ້ຍ ຮັກກໍມັນຢາກໄດ້ ເຮັດແນວໃດ ມັນກໍຢາກໄດ້ຄືກັນ. ມີບໍ່ 10,000 ຊິໃຫ້ເທີ ມາເດີ ຊິໃຫ້ເງິນນັ້ນໃບ້ 10,000 ນີ້ແຫຼະ ຄ່າຍົກເຂົ້າຊ່ອຍນີ້. ອອກເມືອນາເດີ ເມືອຂຸດນາຊ່ອຍກັນເດີ ເມືອນາຜູ້ເມືອຂຸດຊ່ອຍກັນ. ສອງມື້ແລ້ວ ອອກໄປສອງມື້. ໂອ້ຍ ມັນເວົ້າເອງມັນເນາະ ອັນນັ້ນມັນເອົາຊື່ໆ. ເອົານີ້ ເອົາ ເອົາເງິນນີ້ ເອົາໃຫ້ນີ້ ໄປຊື້ຂະໜົມກິນ. ນາຍ ກ່ຽວແມ່ກາງ ຄ່າຍົກອັນນີ້ມາຊ່ອຍ ເຂົາກໍກິນນຳກັນນັ້ນແຫຼ້ວ ກັບຫຼານກັບເອື້ອຍ. ເຂົາກໍກິນນຳກັນກັບຫຼານກັບເອື້ອຍ. ເພິ່ນນັ້ນບໍ່ໄດ້ຢາກພໍໃຈເດ້ນີ້. ແບບວ່າມັນໜ້ອຍເດ້ ຄືຄວາມໝາຍ ມັນໜ້ອຍແລ້ວກໍຢ່າ. ໝໍໃບນີ້ກໍບໍ່ທຳມະດາອີກນະ ບັດນີ້. ຂ້ອຍບໍ່ແມ່ນວ່າຂ້ອຍຊິແນວນັ້ນແນວນີ້ບໍ່ ຂ້ອຍສັດຊື່ໂລດ ເຈົ້າເຫັນເຈົ້າກໍຕາມ. ໂອ້ ຫາກແຕ່ວ່າເຂົ້ານີ້ກໍກິນນຳກັນເວລາເຈົ້າໜຶ້ງແລ້ວກໍຈົກໃຫ້ບໍ່ ຫຼືວ່າຈັ່ງໃດ? ບໍ່ ມັນໜຶ້ງເອົາກິນເອງກໍໄດ້. ໜຶ້ງເອງອີກ? ໜຶ້ງເອງອີກ ມັນຢູ່ເຮືອນ ມັນແມ່ນ ໜຶ້ງຢູ່ເທິງເຮືອນເລີຍບໍ່? ມັນເຮືອນໃຫຍ່ຂອງມັນຢູ່. ອໍ ຢູ່ຜູ້ດຽວບໍ່ໃນເຮືອນໃຫຍ່ນະ? ຢູ່ຜູ້ດຽວ. ບໍ່ ເຮົາຂຶ້ນຢູ່ນຳຫັ້ນ ເຂົາໄລ່ໜີແລ້ວຄ່ອຍລັບຄືນເຮືອນ. ເຈົ້າຢູ່ເຮືອນຕ່າງຫັ້ນແຫຼະເນາະ ເຈົ້ານະ ຕ້ອງອອກເຮືອນຕ່າງຢູ່ແລ້ວ. ຫາກອັນ ພາສາລາວນີ້ຟັງຮູ້ເລື່ອງຢູ່ຕິ? ຟັງເຂົ້າໃຈຢູ່ບໍ່? ແນວຣັກ ຕະລັງບໍ່ຈັກ ເດີ. ຜູ້ໃຫຍ່ໃຈດີເພິ່ນຝາກເງິນມາຊື້ເຂົ້າໃຫ້ກະສອບໜຶ່ງ ໃຫ້ບັກສອງກັບບັກປ໋ອງ ແລ້ວກະປ້າມັນກິນນຳກັນເດີ. ແລ້ວກະເພິ່ນຝາກເງິນມາໃຫ້ອີກຄົນລະ 200,000 ມາໃຫ້ບັກປ໋ອງກັບບັກສອງ ໃຫ້ປ້າຖືໄວ້ໃຫ້ເດີ. ບໍ່ແມ່ນວ່າຊິໃຫ້ເງິນລາວໃດ໋ ບໍ່ໄດ້ໃຫ້ລາວ. ເງິນທີ່ຊິໃຫ້ປ້າຕອນນີ້ນະ 200,000 ນີ້ ບັກປ໋ອງ 200,000 ບັກສອງ 200,000 ນີ້ ຄືໃຫ້ປ້າຖືໄວ້ໃຫ້ ເອົາໄວ້ໃຫ້ຫຼານ ແລະບໍ່ໃຫ້ບັກບຸນຕອງເຫັນ. ຈັກໜ້ອຍພໍ່ມັນຈະເອົານຳລູກ ມັນຈະເອົາໄປຊື້ຢາ ບໍ່ແມ່ນຫຍັງດອກ. ເວົ້າໃຫ້ແນວນີ້ຊະ. ແຕ່ໃຫ້ເງິນລູກ ເຫັນບໍ່ ເຫັນບໍ່ ມັນດີໃຈແລ້ວໂຕເວົ້າ. ຈ້າ ຈ້າ. ມັນແຮ່ງເວົ້າກວ່າເຈົ້າອີກ. ໄດ້ຫຍັງກິນແລງມື້ນີ້? ໂດຍ. ຄືວ່າລູກກັບອັນຫຼານກັບອັນນ້ອງຊາຍໄປຕຶກແຫວ່າຊັ້ນເນາະ. ກໍໄດ້ກິນປາ. ຍັງບໍ່ທັນໄດ້ມາ? ບໍ່. ນີ້ລາວວ່າເຮັດວຽກເຮັດງານ. ມັນກໍຊິດີແຫຼະ ມັນບໍ່ມີກິນເດ້ ຄັນມັນມີເງິນມັນກໍຊິ ມັນຊິໄປຫາບໍ່ ກຶດ ແຕ່ເຮົາຖາມກໍມັນບໍ່ປາກອີກ. ເຫັດອອກເດ້ຊະ ມັນກໍອັນນີ້ຢູ່ບໍ່ ໄປຫາເຫັດຫາຮອນຢູ່ບໍ່? ບໍ່ ມັນບໍ່ໄດ້ໄປຫາ ມັນວ່າໄປຫາບໍ່ເຫັນ. ຫຼືວ່າມີແຕ່ໃຫ້ລູກໄປຫາ? ລູກຫັ້ນແຫຼະນອນນາ ລູກກໍໄປຫາ ມັນນອນບ້ານ ມັນອອກມາແຕ່ເຊົ້າໆ ມັນອອກມາ. ຊິເອົາເງິນໃຫ້ເພິ່ນກ່ອນບາດນີ້ ເພາະວ່າເຮົາກໍຊິຟ້າວເມືອແລ້ວ ມັນຄ່ຳແລ້ວ ຝົນຊິຕົກ. ອັນນີ້ຄືເງິນ ຊອງຢູ່ພຸ້ນ. ແມ່ນເງິນອັນຜູ້ໃຫຍ່ໃຈດີ ແມ່ປ້າຊົມພູ ຊົມພູ ສຸວັນນະວົງ ທີ່ມາຫັ້ນແຫຼະ. ແມ່ໃຫຍ່ນັ້ນແຫຼະ. ທີ່ມາແລ້ວ ແລ້ວກໍຊື້ເຂົ້າໃຫ້ເຈົ້າ. ເອົາໄປ ເຈົ້າເດ້ ເຈົ້າຢ່າຊອກໄປລະອັນຫຍັງ ແມ່ກໍຊອກລະ ຢ່າຊອກກະປຸງ ຢ່າເອີຍ ຮອຍຫົວຂຶ້ນມາສ່ອງເບິ່ງ. ໂອ້ ຈະແມ່ນວ່າ ໄມ້ສຽບໃສ່ກະບໍ່ແຫ້ງ. ສຽບໃສ່ ເອົາໂກ ຕະບົນຢູ່ກອງມັນຍາເດີ. ເພາະວ່າເຮົາກໍຊິໃຫ້ໄວ້ນຳປ້ານີ້ແຫຼະ ເພາະວ່າເຮົາບັດຕໍ່ໄປບັດຈັກມື້ໃດຊິໄດ້ເຂົ້າມາອີກນະ ພີ່ນ້ອງເອີຍ. ວ່າຝົນຕົກໜັກໆ ແຮ່ງເຂົ້າມາບໍ່ໄດ້. ບາງທີກໍຢ້ານພຸ້ນແຫຼະ ບັດລໍມັນແດດ ຫຼືວ່າແລ້ວໄຮ່ແລ້ວນາ ດຳໄຮ່ດຳນາແລ້ວ ເຂົ້າມາກໍຊິບໍ່ເຈີລາວຄືເກົ່າອີກ ລະຢູ່ນາປະຈຳ. ເຂົ້າມາບ່າວລາວກໍຊິໄດ້ຈ້າງຄົນໄປຕາມມາໃຫ້ອີກຫັ້ນນະ ຊິແບບນີ້ແຫຼະ ແຕ່ລະເທື່ອກໍດີ. ອັນນີ້ຄືເງິນ 400,000 ເດີ. ຈ້າງເທື່ອລະ 50 50 ກໍບໍ່ ຂ້ອຍຈ້າງເຂົາ 50,000 ມື້ນີ້ ເງິນ 400,000 ນີ້ຝາກເຈົ້າເອົາໄວ້ໃຫ້ຫຼານ ໃຫ້ບັກສອງກັບບັກປ໋ອງ ຄົນລະ 200,000. ແຕ່ຖ້າວ່າພໍ່ມັນເຫັນວ່າລູກມີເງິນນີ້ ມັນກໍຕ້ອງເອົານຳລູກຢູ່ແລ້ວເນາະ. ເອົາ ຮອດຕິ ໃຫ້ຮອດຕິ. ຮອດ ເປັນຫຍັງບໍ່ຮອດ? ກໍຊິຮອດນັ້ນແຫຼະ. ເຂົາບໍ່ຢູ່ດອກ ເງິນຫັ້ນນີ້ ທອງເຂົາຫັ້ນ ທອງແມ່ປ້ານີ້ແຫຼະຢູ່. ໂອ້. ຖ້າເຂົາຢາກໄດ້ຍາມໃດກໍໃຫ້ເຂົາ. ແມ່ນໆໆ. ແນວນັ້ນ ຫັ້ນຢູ່ນຳລູກຫັ້ນ ຈະໜ້ອຍພໍເຫັນກໍຈົກອອກ ຈົກເຂົານີ້ ຈະໜ້ອຍກໍເອົາເດີ ມາໃຫ້ເດີ. ໂດຍໆ ໂອເຄ ກໍຕາມນັ້ນແຫຼະເນາະ. ກໍຊິໄດ້ໃຫ້ທັງປ້າວຽງເດີ. ວຽງບໍ່? ປ້າວຽງ. ປ້າວຽງ. ປ້າວຽງຫັ້ນແຫຼະ ໃຫ້ຂອບມົກຂອບໃຈ ຂອບບຸນຂອບຄຸນທັງແມ່ຕູ້ເພິ່ນ. ເອົາ ອວຍພອນໃຫ້ເພິ່ນຢູ່ດີມີແຮງ. ຢູ່ດີມີແຮງ. ແມ່ຕູ້ຊົມພູ ຢູ່ດີມີແຮງ ຈຸຕິ ຊ່ວຍອີ່ເດີ ໄດ້ຕໍ່ໄປໃຫ້ອາຍຸຍືນ ສາທຸ. ໂດຍ ໂດຍ ມາ ກໍຕາມນັ້ນແຫຼະ ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້. ເຂົ້ານີ້ກໍຊິເອົາເຂົ້າໄວ້ໃນເນາະ. ໃຫ້ຂ້ອຍຍົກເຂົ້າຊ່ອຍບໍ່? ບໍ່ ບໍ່ໃຊ່ແລ້ວ ໄປ ຂ້ອຍຊິຍົກເຂົ້າຊ່ອຍກັບເຈົ້າໄປ. ໄດ້ບໍ່? ຮະ ຍົກເຂົ້າໄປໄວ້ໃນກັບເຈົ້າ ແລ້ວກໍກິນນຳກັນນັ້ນແຫຼະ ກັບນ້ອງກັບນຸ່ງ ກັບລູກກັບຫຼານກໍດີ. ຄະແນນຈະໃຫ້ບັກບຸນຕອງມັນມາເທຖິ້ມອີກເດີ. ນ້ອງຊາຍເຈົ້າບໍ່ໄດ້ຂຶ້ນມາຕິໃນເທິງ? ບຸນຕອງນະ ບຸນຕອງກໍຂຶ້ນມາບໍ່? ຄລິບໃຫ້ຈົບເດີພີ່ນ້ອງເດີ. ເອີ ຂຶ້ນໄປພູໃບນັ້ນແຫຼະ ຂຶ້ນ. ມາ ຂ້ອຍລົງແດ່. ຊິບໍ່ຮ້າຍກັນ ຊິບໍ່ຍາດເງິນກັນທີ່ກັບມັນໝໍໃບ. ເຈົ້າກໍຊິອອກມາໜ້າພຸ້ນແຫຼະບາດນີ້ເນາະ. ເອີ ເອົາ ຕະຫຼອດນີ້ມີດອກຄົນເມືອງ. ເອົ້າ ບໍ່ໄດ້ປິດກ້ອງໃຫ້ອີກອັນກະ ເມືອເດີບາດນີ້ເດີ. ເອີ ເດີ. ໃຫ້ໄດ້ເຮືອນລາວກໍດີພີ່ນ້ອງເອີຍ. ຂຸດດິນ ຂ້ອຍຫັ້ນຂຸດດິນຄູ່ມື້. ຂຸດດິນຊິປູກເຂົ້າ. ເອີ ຊິດຳນາ. ເອີ ຊິດຳນາ ເຮັດໄປແລ້ວ ມັນສາຍແລ້ວນີ້. ຂ້ອຍກໍຫວ່ານເອົາ ຂ້ອຍນີ້ ເມືອເດີບາດນີ້ ໃບ້ເອີຍ ເມືອກ່ອນ. ຢ່າໄປຢາກໄດ້ເງິນນຳເອື້ອຍໄດ໋ ເງິນບໍ່ແມ່ນຂອງເອື້ອຍເດ້ ເງິນຫຼານ. ແປວ່າ ເອີ ກະຊ່າງດອກ ບໍ່ເຂົ້າໃຈນຳ ໃບ້ເອີຍ. ໂອເຄເດີພີ່ນ້ອງເດີເນາະ. ໂອ້ ເປັດໃຜມາໂຕໃຫຍ່ໂຕງາມແທ້ນີ້. ໂທ້ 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 ຂອບຄຸນ ຂອບຄຸນ FC ຜູ້ຫຼັກຜູ້ໃຫຍ່ເດີ ທາງແມ່ຕູ້ເນາະ. ຖືວ່າສຳເລັດພາລະກິດບ່າວລາວບາດນີ້ ສະບາຍໃຈຫາຍຫ່ວງແລ້ວ. ແຕ່ຍາມໃດລະຊິໄດ້ເຂົ້າມາບາດນີ້ພີ່ນ້ອງເອີຍເນາະ. ທາງມັນໄກ ມັນເປື້ອນ ມັນເປື້ອນ. ອັນທາງນີ້ບັດແຮ່ງເລະກວ່າຕອນມາກັບແມ່ຕູ້ເດີ ບັດແຮ່ງເລະ. ລົດນີ້ກໍຍັງບືນມາອີຫຼ້າອີເຫຼືອມາເລີຍນີ້ ເພາະວ່າຝົນຕົກເດ້ຊ່ວງນີ້ກໍດີເນາະ. ຂອບຄຸນ ຂອບຄຸນທີ່ເຂົ້າມາເບິ່ງມາຊົມຕັ້ງແຕ່ຕົ້ນຈົນຈົບຄລິບພີ່ນ້ອງເອີຍເນາະ. ຢູ່ດີມີແຮງ ຮັກແພງແບ່ງປັນກັນເດີ. ສຳບາຍດີ ສຳບາຍດີ.